ແນະນຳວິທີການເຮັດລາບປາຕອງງ່າຍໆເນາະ, ເຊິ່ງແຕ່ລະຄົນສາມາດເຮັດຕາມໄດ້ເລີຍ. ກ່ອນອື່ນກໍແມ່ນກຽມເນື້ອປາຕອງເນາະ, ເຮົາກໍຊິມາລອກໜັງປາຕອງອອກກ່ອນເນາະ, ແລ້ວກໍຂູດເອົາເນື້ອເພິ່ນຫັ້ນ, ເຮົາຂູດເອົາຈົນເພິ່ນຍັງເຫຼືອແຕ່ກ້າງພຸ້ນແຫຼະ, ຂູດໄປເລື້ອຍໆເນາະ. ຫຼັງຈາກເຮົາຂູດເນື້ອປາຕອງແລ້ວ ເຮົາກໍເອົາໄປຟັກໜ້ອຍໜຶ່ງ, ເພາະວ່າເນື້ອປາຕອງເປັນປາທີ່ແບບມີກ້າງຫຼາຍແດ່ຫັ້ນນະ. ຫຼັງຈາກນັ້ນເຮົາກໍມາກຽມພວກເຄື່ອງຫອມເນາະ, ກໍມີຫົວຜັກບົ່ວກັບຜັກທຽມ ແລ້ວກໍໃບຂີ້ຫູດຫັ້ນ ເອົາມາຕຳໃສ່ກັນໃຫ້ລະອຽດເນາະ. ເຮົາຈະໃສ່ມະເຂືອຈັກສາມສີ່ໜ່ວຍເນາະ ເພື່ອເຮັດໃຫ້ລົດຊາດຂອງລາບປາຕອງເຮົາຫັ້ນມີລົດຊາດຫວານ ແລ້ວກໍຫອມ. ຫຼັງຈາກນັ້ນເຮົາກໍມາໃສ່ພວກເຄື່ອງປຸງເນາະ, ກະຕື່ມເກືອກັບແປ້ງນົວຕາມຄວາມຕ້ອງການເຮົາຫັ້ນແຫຼະ, ແລ້ວກໍເອົາເນື້ອປາຕອງລົງໄປ ເພື່ອຕຳໃຫ້ເນື້ອເພິ່ນລະອຽດເຂົ້າກັບມະເຂືອ. ຫຼັງຈາກເຮົາຕຳເນື້ອປາຕອງລະອຽດແລ້ວ, ເຮົາຈະເອົານ້ຳຕົ້ມປາເນາະ ທີ່ເຮົາຕົ້ມໃສ່ກັບປາແດກຫັ້ນ ເອົາມາປະສົມໃສ່ກັບເນື້ອປາຕອງເນາະ. ເຊິ່ງນ້ຳຕົ້ມປາເຮົາປະໄວ້ໃຫ້ເຢັນໜ້ອຍໜຶ່ງກ່ອນເນາະ. ເຮົາກໍມາຄົນໆໆເພິ່ນໃຫ້ເຂົ້າກັບເນື້ອປາຕອງແບບນີ້ເນາະ, ກໍຕື່ມນ້ຳໄປເລື້ອຍໆ ຈົນແບບວ່າເຮົາເຫັນວ່າເນື້ອປາຕອງເຮົາມັນມີຄວາມແຫຼວຕາມຄວາມຕ້ອງການເຮົາແລ້ວ. ຫຼັງຈາກນັ້ນກໍມາກຽມໃສ່ເຂົ້າຂົ້ວເນາະ ທີ່ເຮົາກຽມໄວ້ຫັ້ນ. ເຂົ້າຂົ້ວເຮົາຈະໃສ່ຢູ່ປະມານສອງຫາສາມບ່ວງເນາະ, ແລ້ວກໍຄົນເພິ່ນໃຫ້ເນື້ອເພິ່ນເຂົ້າກັນລະອຽດເນາະ, ແລ້ວກໍໃສ່ໝາກເຜັດຜົງລົງໄປເນາະ. ຜູ້ໃດມັກເຜັດແດ່ກໍໃສ່ຫຼາຍແດ່. ແມ່ນຂັ້ນຕອນສຸດທ້າຍກໍຄືໃສ່ຫອມທີ່ເຮົາກຽມໄວ້ຫັ້ນເນາະ, ກໍຖືວ່າລາບປາຕອງນີ້ແມ່ນສຳເລັດແລ້ວເນາະ. ຜູ້ໃດມັກກິນສຸກກໍແມ່ນເອົາໄປເຮັດໃຫ້ເພິ່ນສຸກກ່ອນເນາະ.